ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ເວລານີ້ສະຖານະການຢູ່ໃນຕາເວັນອອກກາງ, ໂດຍສະເພາະຢູ່ໃນປະເທດອີຣານນັ້ນ ບໍ່ໜ້າໄວ້ວາງໃຈເປັນຢ່າງຍິ່ງທ່ານຜູ້ຊົມ, ເພາະໄດ້ເກີດມີການປະທ້ວງຄັ້ງໃຫຍ່ໃນຮອບຫຼາຍປີກໍວ່າໄດ້. ການປະທ້ວງຄັ້ງນີ້ແມ່ນສືບເນື່ອງມາຈາກບັນຫາປາກທ້ອງ, ນັ້ນກໍຄືບັນຫາທາງດ້ານເສດຖະກິດນັ້ນເອງທ່ານຜູ້ຊົມ, ໂດຍສະເພາະການປະທ້ວງໃນປະເທດອີຣານ. ສຳລັບການປະທ້ວງຄັ້ງໃຫຍ່ໃນປະເທດອີຣານຄັ້ງນີ້ນັ້ນ ກໍເກີດມາຈາກຫຼາຍສາເຫດດ້ວຍກັນ, ເຊັ່ນວ່າ ເກີດມາຈາກບັນຫາທາງດ້ານເສດຖະກິດ, ເຊິ່ງເວລານີ້ອີຣານນັ້ນໄດ້ປະສົບກັບການຖົດຖອຍທາງດ້ານເສດຖະກິດຢ່າງໜັກໜ່ວງ, ໂດຍສາເຫດເກີດມາຈາກການຂວ້ຳບາດທາງດ້ານເສດຖະກິດຂອງຊາດຕາເວັນຕົກຕໍ່ອີຣານນັ້ນເອງ, ຈົນລຸກລາມບານປາຍກາຍເປັນປະເດັນທາງການເມືອງໄປເປັນທີ່ຮຽບຮ້ອຍແລ້ວ. ສາເຫດທີສອງກໍແມ່ນເກີດມາຈາກການແຊກແຊງຂອງຊາດຕາເວັນຕົກ, ໂດຍສະເພາະສະຫະລັດອາເມລິການັ້ນເອງ. ຈຸດປະສົງທີ່ອາເມລິກາເຂົ້າໄປແຊກແຊງອີຣານນັ້ນ ກໍເພື່ອຕ້ອງການໂຄ່ນລົ້ມລະບອບການປົກຄອງຂອງອີຣານລົງນັ້ນເອງ, ເພາະລັດຖະບານອີຣານໃນຊຸດປັດຈຸບັນນີ້ແມ່ນບໍ່ຍອມກົ້ມຫົວເປັນທາດຮັບໃຊ້ໃຫ້ອາເມລິກາໃນຕາເວັນອອກກາງ. ດ້ານໜຶ່ງ, ອາເມລິກາເອງກໍຍັງຕ້ອງການຊ່ວຍອິດສະຣາເອວໃນການຂະຫຍາຍດິນແດນໃນພູມິພາກຕາເວັນອອກກາງ, ໂດຍສະເພາະການຍຶດຄອງກາຊາ ແລະ ເລບານອນ, ລວມເຖິງການໄດ້ຄອບຄອງພູມິພາກຕາເວັນອອກກາງຂອງອາເມລິການຳອີກດ້ວຍ. ທີ່ສຳຄັນ, ອາເມລິກາ ແລະ ຊາດຕາເວັນຕົກນັ້ນ ແມ່ນຕ້ອງການຍຶດຄອງບໍ່ນ້ຳມັນຂອງອີຣານ, ເຊິ່ງມີເປັນຈຳນວນມະຫາສານນຳອີກດ້ວຍ. ສະນັ້ນ, ອາເມລິກາຈຶ່ງໄດ້ສົ່ງ CIA ແລະ ອິດສະຣາເອວເອງກໍໄດ້ສົ່ງໂມຊາດເຂົ້າໄປສ້າງສະຖານະການ ຫຼືວ່າເຂົ້າໄປປະຕິບັດການການປະທ້ວງຢູ່ໃນປະເທດອີຣານນັ້ນເອງທ່ານຜູ້ຊົມ. ທັງນີ້ກໍເພື່ອໂຄ່ນລົ້ມລະບອບການປົກຄອງຂອງອີຣານລົງໃຫ້ໄດ້. ສາເຫດຖັດມາກໍຄື ອີຣານນັ້ນເປັນປະເທດພັນທະມິດຂອງຈີນ, ຣັດເຊຍ ແລະ ເກົາຫຼີເໜືອໃນພູມິພາກຕາເວັນອອກກາງ. ເຊິ່ງບັນດາປະເທດທີ່ກ່າວມານັ້ນ ກໍລ້ວນແລ້ວແຕ່ເປັນປໍລະປັກ ຫຼືວ່າເປັນສັດຕູກັບອາເມລິກາ ແລະ ຊາດຕາເວັນຕົກທັງນັ້ນ. ຖ້າຫາກວ່າພວກເຂົາສາມາດໂຄ່ນລົ້ມລະບອບການປົກຄອງຂອງອີຣານໃນພູມິພາກຕາເວັນອອກກາງລົງໄດ້ ແລະ ສາມາດສ້າງຕັ້ງຫຸ້ນເຊີດຂອງຕົນເອງຂຶ້ນມາໄດ້, ນັ້ນກໍໝາຍຄວາມວ່າພວກເຂົາສາມາດລ້າງບາງອິດທິພົນຂອງຈີນ, ຣັດເຊຍ ແລະ ເກົາຫຼີເໜືອໃນຕາເວັນອອກກາງໄດ້ນຳອີກດ້ວຍ. ເພາະສະນັ້ນ, ເວລານີ້ຈຶ່ງເຫັນອິດສະຣາເອວ ແລະ ອາເມລິການັ້ນ ສົ່ງທີມງານຄຸນນະພາບຢ່າງ CIA ແລະ ໂມຊາດ ເຂົ້າໄປສ້າງສະຖານະການ, ສ້າງຄວາມຮຸນແຮງໃຫ້ເກີດຂຶ້ນຢູ່ໃນຕາເວັນອອກກາງ. ແລະ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍຍັງຂົ່ມຂູ່ອີຣານວ່າ ຫ້າມໃຊ້ກຳລັງປາບປາມກຸ່ມຜູ້ປະທ້ວງທີ່ໃຊ້ຄວາມຮຸນແຮງຢ່າງເດັດຂາດ. ຖ້າບໍ່ດັ່ງນັ້ນແລ້ວ, ອາເມລິກາຈະເຂົ້າໄປແຊກແຊງອີຣານຢ່າງແນ່ນອນ. ພ້ອມກັນນັ້ນ, ອາເມລິກາກໍຍັງໄດ້ຂູ່ອີຣານວ່າ ຈະໃຊ້ກຳລັງທະຫານຈັດການກັບປະເທດອີຣານນຳອີກດ້ວຍ. ງານນີ້ກໍຕ້ອງມາຕິດຕາມເບິ່ງນຳກັນວ່າ ອີຣານນັ້ນຈະມີວິທີແກ້ໄຂມວຍຂອງອາເມລິກາທີ່ວາງໄວ້ໃນຄັ້ງນີ້ແນວໃດທ່ານຜູ້ຊົມ. ພວກເຮົາຕ້ອງລໍຖ້າຕິດຕາມຮັບຊົມຮັບຟັງນຳກັນໄປແບບຍາວໆທ່ານຜູ້ຊົມ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.